ພີ່ນ້ອງ ມາເດີ ມາເກັບຜັກບົວລະພານຳກັນ. ນີ້ ເກັບໄປກິນກັບເຝີ. ເຝີຢູ່ນີ້ກະຄືກ໋ວຍຕຽວນັ້ນລະເນາະ. ໂອ້ຍ ເບິ່ງແມ່ ຍອດໃຫຍ່ຄັກ ງາມອີ່ຫຼີ. ຫຼາຍມື້ແລ້ວເດ້ບໍ່ໄດ້ເກັບເພິ່ນ. ຫວ່າງທິດກ່ອນນະກະເກັບ ເກັບແລ້ວໄປໃຫ້ປ້າເພິ່ນໄປຂາຍເຂົ້າປຽກເດ້. ເພິ່ນຂາຍໝີ່ຂາຍເຝີນະ ເພິ່ນໃຫ້ເພິ່ນໄປໃຫ້ລູກຄ້າກິນ ເພາະວ່າບໍ່ມີໃຜກິນຢູ່ນີ້ນະ. ໂອ້ຍ ງາມຄັກເດ້ ພຸ້ນ ຍອດໃຫຍ່ສ່ຳມື. ມັນກະມີກົກເປັນກູດໆຈັ່ງຊີ້ ກະບໍ່ເຂົ້າໃຈວ່າມັນເປັນອີ່ຫຍັງຄືກັນ ທັງໆທີ່ຝົນຕົກຢູ່. ຄັນວ່າຝົນບໍ່ຕົກຍັງວ່າເພ້ຍຫັ້ນກິນເພິ່ນ ອັນນີ້ຝົນຕົກຢູ່ກະເປັນງໍໆຈັ່ງຊີ້ເບິດ. ງາມຄັກ. ຫຼາຍຢູ່ເດ້ນີ້ ຍາມຝົນນີ້ຫຼາຍຜັກ ຢູ່ນີ້ນະ ປູກປົນກັນ ຜັກບົວລະພາ ຜັກອີ່ຫຍັງ ຜັກກະເພົາ ແລ້ວກະຜັກອີ່ຕູ່. ຜັກອີ່ຕູ່ຖືກຕັດແນວລະ ບໍ່ເຫັນລະ. ປູກມັນກວມກັນຫຼາຍໂພດນະ ມັນໂຄມກັນໄປເບິດ. ອີ່ຫຍັງລະນີ້? ໂອ້ ກົກໝາກ ກົກມະເຂືອ. ໂອ້ ບັດເຕີຟລາຍ ແມງກະເບືອ. ໂອ້ຍ ຫອມລາບ ຫອມລາບຂຶ້ນສອງຍອດ ແຕ່ອີ່ຕົນຊາດ. ຂ້ອຍຊິເກັບຊະ ເກັບໃຫ້ເຈົ້າອັນນັ້ນ. ໂອ້ ຫາກທຳມະດາເຂົາບໍ່ໄດ້ເກັບເດ້ ເຂົາບໍ່ໄດ້ກິນກັບ ເກັບໃຫ້ມັນແຕກຈ້າ. ຜັກບົວ ອັນນີ້ຜັກບົວເລີຍ. ໂອ້ຍ ພຸ້ນນະ ເບິ່ງ ເບິ່ງ ເບິ່ງເດີ ຢູ່ນີ້ພີ່ນ້ອງ. ຢຽບຕາຍເບິດລະ. ເບ້ຍກົກຜັກອີ່ຕູ່ ກົກຜັກບົວລະພາ ເບ້ຍຜັກບົວລະພາແມ່ນລະ. ບັກຫຼາຍໆ. ເອ ໂອ້ ຍຸງນີ້ຕອມໜ້າຕອມຕາກັນເລີຍຢູ່. ຜັກແພ້ວກໍງາມຄັກທ່ຽວນີ້ ຄູ່ທ່ຽວຫັ້ນບໍ່ໄດ້ງາມເດ້ ເຫັນປູກທ່ຽວນີ້ແຫຼະ ຜັກແພ້ວໄດ້ງາມຫຼາຍ. ຮູ້ສຶກວ່າມື້ຄືນນີ້ມາເກັບຜັກອີ່ຕູ່ແລ້ວ ຊິໄດ້ເກັບຜັກບົວລະພາໄປໃສ່ແກງນຳ. ນີ້ຜັກບົວລະພາ ຜັກອີ່ຕູ່ໃກ້ໆກັນເລີຍ. ນີ້ແຖວນີ້ມັນກູດເບິດ ຈັກມັນເປັນຫຍັງບໍ່ເຂົ້າໃຈ. ນີ້ຈຸ່ມນີ້ມັນກູດເບິດເລີຍ. ອັນນີ້ຍອດໂສມ ໂສມລາວ ໂສມໄທ. ໂອ້ຍ ງາມເດ້ ຜັກອີ່ຫຍັງອັນນີ້ ຜັກຂາວທອງ. ງາມແທ້ງາມວ່າ. ອັນນີ້ສະຫອງມັກສ່ວນໂຕເດີ ກິນກັບເຝີແຊບ ລອງເບິ່ງ. ຄັນໃຜບໍ່ເຄີຍລອງກໍລອງເບິ່ງ ບາງຄົນກໍບໍ່ຖືກດອກກັບຜັກອັນນີ້ ເໝັນ ໄດ້ຍິນກິນແລ້ວປວດຮາກເຂົາວ່າ. ແຕ່ວ່າອັນນີ້ເຮົາມັກເນາະ ມັກຫົວໃຈເລີຍແຫຼະໂຕນີ້ ແຊບ. ກິນພັນກິນຫຍັງນີ້ ຄັນໃສ່ເພິ່ນນີ້ ໂອ້ຍ ຄັກສຸດ. ພໍແລ້ວ ອີ່ພໍ່ບໍ່ມັກ ບິດໄປໃກ້ດັງເພິ່ນຫຼາຍ ຈັກໜ້ອຍເພິ່ນຮາກແຕກ. ແນ່ ປ້າ ພີ່ນ້ອງ ສວນຂ້ອຍ ຫຍ້າຂຶ້ນອີກແລ້ວເດ້ ຫຍ້າບັກສູງໆໜຶ່ງ. ນີ້ຄືເຄືອກົກໝາກເຂົ້າເນາະ ລູກຜັກຂາວຫັ້ນເດ້ ກໍມີໜ່ວຍໜຶ່ງຢູ່ໃນຫັ້ນ ມັນກຳລັງເປັນ ເຫັນບໍ່? ຫັ້ນເດ້ ເຫັນບໍ່? ໜ່ວຍໜຶ່ງຢູ່ຫັ້ນ ຫັ້ນລະຄືໝາກເຂົ້າ ແລ້ວກໍມີອີກຢູ່ ນີ້. ອ້າວ ດອກເພິ່ນຫຼົ່ນລະເຮີ້ຍ ດອກໝາກເຂົ້ານີ້ຫຼົ່ນລະ. ນີ້ ມັນຢູ່ນີ້ ວ້າວ ເຫັນບໍ່ ເຫັນບໍ່? ມັນກໍເປັນໜ່ວຍໃຫຍ່ເຕີບລະເດ້. ກະຊຸມນີ້ຈັກຊິຈັບຫຼືບໍ່ ຢ້ານແຕ່ເພິ່ນບໍ່ຈັບຫຼາຍກວ່າ. ມາ ທັກທາຍເທົ່ານີ້ແຫຼະ ດຽວໄປເຮັດເຝີກິນກ່ອນ. ນີ້ ອັນນີ້ຜັກກິນກັບຜັກສະຫຼັດ ກັບແນວກິນກັບໜ້ອຍໜຶ່ງ ຈ້ຳກະປິ. ໝາກພິກນີ້ເຫັນບໍ່ ໝາກພິກດິບນີ້ ກິນກັບກະປິ ກິນກັບແຈ່ວ ແຈ່ວຈ້ຳຊີ້ນກໍໄດ້. ນີ້ເຝີເຮົາ ບິກຈັບກ້ອງໃຫ້ແດ່ ຈັບກ້ອງໃຫ້ ຖ່າຍເອົາແຕ່ ນີ້ ເຝີງົວ ຊີ້ນງົວ. ມາເດີ ມາເດີ. ເບິ່ງແມ້ ເຝີຊີ້ນງົວ ຖ້ວຍບັກໃຫຍ່ ໃຫຍ່ກວ່າມືອີກ ເບິ່ງ. ໂອ້ ສຸດຍອດ.